ຫຼາຍຄົນທີ່ມີຊະຕາກຳແບບຂ້າພະເຈົ້າ ທີ່ພໍ່ແມ່ທຸກຍາກ, ຂ້າພະເຈົ້າມາຢູ່ວຽງຈັນປີ 97 ຂ້າພະເຈົ້າບໍ່ມີພີ່ນ້ອງ, ຕ້ອງດີ້ນລົນເອງ, ຕ້ອງເປັນກຳມະກອນ. ແລະ ເປັນຫຍັງຂ້າພະເຈົ້າຈຶ່ງຄ່ອຍຂຶ້ນມາຮອດຈຸດນີ້? ມື້ນີ້ເຮົາຈະມາຫາຄຳຕອບກັນວ່າເປັນຫຍັງ. ຄວາມສຳເລັດມັນບໍ່ກ່ຽວກັບວ່າທ່ານຫາເງິນໄດ້ຫຼາຍສ່ຳໃດ. ຄວາມສຳເລັດມັນກ່ຽວກັບວ່າທ່ານເຮັດໃນສິ່ງທີ່ແຕກຕ່າງ ເພື່ອປ່ຽນແປງຊີວິດຂອງຄົນສ່ວນຫຼາຍຕ່າງຫາກ. ຖ້າທ່ານເຮັດໃນສິ່ງທີ່ແຕກຕ່າງ ຈະມີຄົນຕໍ່ຕ້ານ. ບາງຄົນດ່າຂ້າພະເຈົ້າອີກວ່ານັກຂຽນຕາກເສື້ອ, ແຕ່ທ່ານຢ່າຫຍໍ້ທໍ້. ພະພຸດທະເຈົ້າຍັງມີຄົນຊັງ. ໂລກເຂົາບໍ່ໄດ້ສົນໃຈວ່າທ່ານຢາກເຮັດຫຍັງໃນອະນາຄົດ, ໂລກເຂົາສົນໃຈວ່າປັດຈຸບັນນີ້ທ່ານເຮັດຫຍັງ. ຢາກຖາມອາຈານວ່າ ທ່ານຈະແບ່ງສັນປັນສ່ວນໃນເລື່ອງວັດຖຸ ແລະ ຈິດໃຈ ໃນຍຸກກະແສນິຍົມທາງວັດຖຸນີ້ຄືຈັ່ງໃດ? ເຮົາຈະໃຊ້ຊີວິດຈັ່ງໃດໃນທຸກໆວັນໃຫ້ມີຄວາມສຸກ? ທັງໆທີ່ຮຽນ ແລະ ຈົບໃນສາຍວິຊາດຽວກັນ. ແຕ່ມີຄົນບອກວ່າເຮັດບໍ່ໄດ້ດອກ. ຄຳຖາມແບບນີ້ບໍ່ແມ່ນມີແຕ່ນ້ອງ. ທີ່ຈິງແລ້ວກໍຢາກເປັນຄົນຄິດບວກຢູ່ ແຕ່ມັນຄິດບໍ່ໄດ້. ວິທີຄິດບວກໃຫ້ແບບນີ້. ແລະ ຢາກຮູ້ວ່າເປົ້າໝາຍທີ່ແນ່ນອນຂອງເຮົານະ ມັນແມ່ນຫຍັງ? ຢ່າຊິຕັ້ງເປົ້າໝາຍສູງ ດຽວຕົກມາມັນຈະເຈັບ. ຄຳວ່າຕົກຕົ້ນໄມ້ເຈັບແທ້. ບໍ່ຖາມບໍ່ໄດ້ເນາະ ບໍ່ຖາມບໍ່ໄດ້. ກ່ອນທີ່ຈະມາປະສົບຜົນສຳເລັດ ໄດ້ແຮງບັນດານໃຈມາຈາກໃສ? ອິດສະຫຼະທາງດ້ານການເງິນທີ່ແທ້ຈິງແມ່ນຫຍັງ? ເຮົາຕ້ອງແກ້ໄຂແນວໃດ? ຢາກໃຫ້ອາຈານອະທິບາຍວ່າ ເຮົາຈະມີວິທີການຂາຍປອມດ້ອຍຂອງຕົວເອງແນວໃດ? ອາຈານມີເຄັດລັບໃນການພັດທະນາຕົນເອງແນວໃດ ອາຈານຈຶ່ງສາມາດເປັນນັກຂຽນທີ່ດີໄດ້ ແລ້ວກໍເປັນນັກເວົ້າທີ່ດີໆແບບນີ້ໄດ້ ແລ້ວກໍບັນລຸເປົ້າໝາຍມາເຖິງຈຸດນີ້ໄດ້? ເຈົ້າ ຂອບໃຈ. ສະບາຍດີ. ຕື່ນເຕັ້ນມື້ນີ້ເນາະ. ຂ້າພະເຈົ້າ ກ່ອນເລີ່ມງານ ຂ້າພະເຈົ້າເຄີຍໄດ້ຍິນຄຳເວົ້າຂອງນັກປາດທ່ານໜຶ່ງ ຖືວ່າເປັນນັກປາດທີ່ມີຊື່ສຽງຫຼາຍ. ເພິ່ນບອກວ່າ ການອ່ານເຮັດໃຫ້ຄົນເຮົາກາຍເປັນຄົນທີ່ສະຫຼາດ ແລະ ຂ້າພະເຈົ້າຮູ້ສຶກວ່າເປັນຄຳເວົ້າທີ່ສ້າງແຮງບັນດານໃຈໃຫ້ຂ້າພະເຈົ້າຫຼາຍ ແລະ ມື້ນີ້ແມ່ນເທດສະການອາຫານສະໝອງ ກໍແມ່ນໜຶ່ງໃນສິ່ງທີ່ສົ່ງເສີມໃຫ້ຄົນລາວເຮົາຮັກອ່ານເນາະ ແລະ ຂ້າພະເຈົ້າຄິດວ່າຫຼາຍທ່ານຄົງຊິຕື່ນເຕັ້ນຄືຂ້າພະເຈົ້າ. ໃນອະດີດຜ່ານມາ ສ່ວນຫຼາຍຄົນເຮົາ ເຂົາວ່າຮັບປະທານອາຫານ ສ່ວນຫຼາຍກໍມີແຕ່ສົນໃຈແຕ່ກິນແລ້ວມັນອີ່ມທ້ອງ ແມ່ນບໍ່? ເຂົາບອກວ່າຮ່າງກາຍຄົນເຮົາມີສອງຢ່າງຕ້ອງໄດ້ກິນອາຫານ. ຢ່າງທີໜຶ່ງກໍຄືກິນເຂົ້າ ກິນນ້ຳເນາະ ເພື່ອເຮັດໃຫ້ຮ່າງກາຍເຮົາແຂງແຮງ. ອັນນັ້ນແມ່ນອາຫານສະເພາະຮ່າງກາຍ. ແຕ່ວ່າອີກຢ່າງທີສອງມາ ສະໝອງກໍຢາກກິນຄືກັນເນາະ ແຕ່ວ່າສະໝອງກິນອາຫານນີ້ບໍ່ໄດ້ກິນອາຫານຄືຮ່າງກາຍກິນເນາະ. ສະໝອງກິນລະແມ່ນຖືວ່າຮັບເອົາ ກິນຈາກໃດ? ກິນຈາກສິ່ງທີ່ເຮົາຮຽນຮູ້ເນາະ ແລະ ໃນການຮຽນຮູ້ນັ້ນ ການອ່ານແມ່ນເປັນສິ່ງທີ່ສຳຄັນເພື່ອຕອບສະໜອງອາຫານໃຫ້ແກ່ສະໝອງຂອງເຮົາ. ມະຫາໄລແຫ່ງຊາດແມ່ນເປັນໂຮງຮຽນເກົ່າຂອງຂ້າພະເຈົ້າ ແລະ ຂ້າພະເຈົ້າເອງຈົບຄະນະອັກສອນສາດເນາະ ແລະ ມື້ນີ້ແມ່ນຄະນະອັກສອນສາດເປັນເຈົ້າພາບ. ຂ້າພະເຈົ້າຍິ່ງຕື່ນເຕັ້ນ ກໍບໍ່ຄິດວ່າຕົວເອງຊິໄດ້ຂຶ້ນມາເນາະ. ຍັງຈື່ເບິດ ຂ້າພະເຈົ້າມື້ເຊົ້ານີ້ ກ່ອນຈະມາສະໂມສອນ ຂ້າພະເຈົ້າຂີ່ລົດອ້ອມໄປຫາຫໍພັກ ໄປເບິ່ງອະດີດ ເພາະວ່າຂ້າພະເຈົ້າແມ່ນເຄີຍພັກຢູ່ຕຶກເບີ 10 ເນາະ ຢູ່ຫໍພັກ. ຫຼາຍຄົນກໍຄິດວ່າຂ້າພະເຈົ້າມາເວົ້າໃນຫົວຂໍ້ວິທີປະສົບຜົນສຳເລັດ. ຫຼາຍຄົນຄິດວ່າຂ້າພະເຈົ້າຄືຊິແມ່ນລູກຄົນລວຍ ຄົນທີ່ປະສົບຜົນສຳເລັດ. ຫຼາຍຄົນອາດຈະເບິ່ງຂ້າພະເຈົ້າແບບນັ້ນ. ແຕ່ວ່າກ່ອນຈະເຂົ້າຫົວຂໍ້ ຂ້າພະເຈົ້າຂໍເລົ່າກ່ອນວ່າຂ້າພະເຈົ້າບໍ່ແມ່ນລູກຄົນລວຍ. ຂ້າພະເຈົ້າລູກຊາວນາເນາະ. ຍາມໃດທີ່ມີຝົນຕົກແບບນີ້ນະ ອາກາດເຢັນໆແບບນີ້ ຂ້າພະເຈົ້າຄິດຢ່າງໜຶ່ງສະເໝີຊີວິດຂ້າພະເຈົ້າ. ເພາະວ່າປົກກະຕິເດືອນ 6 ນັ້ນແມ່ນຕ້ອງດຳນາ. ຍາມໃດທີ່ຟ້າຮ້ອງຝົນຕົກລິນແບບນີ້ ຂ້າພະເຈົ້າຈະຢູ່ທົ່ງນາຕອນຍັງນ້ອຍ. ເກີດມາກໍແມ່ນພໍ່ແມ່ພາເຮັດໄຮ່ເຮັດນາເບິດ. ລຳບາກໃດ໋. ແລະ ສິ່ງໜຶ່ງທີ່ຂ້າພະເຈົ້າຈື່ທີ່ສຸດເດືອນ 6 ກໍຄືວ່າ ທຸກປີຕອນຍັງນ້ອຍນີ້ແມ່ນເຂົ້າບໍ່ພໍກິນ ເພາະວ່າຄອບຄົວຂ້າພະເຈົ້າລະມີ 10 ຄົນ 12 ທັງພໍ່ທັງແມ່ ຂ້າພະເຈົ້າຜູ້ທີແປດ. ຖືວ່າຍາມຝົນແບບນີ້ລະຖືວ່າເຂົ້າໃນເລົ້າໝົດແລ້ວ. ໝາຍຄວາມວ່າຕ້ອງມາແບ່ງກັນຫ້າຄົນນີ້ ຕ້ອງແມ່ນໄປຫາໜໍ່ໄມ້ ໄປ ແລ້ວກະເອົາມາຂາຍເພື່ອແລກເຂົ້າ, ບາງເທື່ອກະຂ້າມໄປຝັ່ງໄທພຸ້ນ ເພື່ອປ່ຽນເຂົ້າມາກິນ ເພາະວ່າມັນບໍ່ພໍກິນ. ນັ້ນ ທຸກປີເວລາຝົນຕົກ ຂ້າພະເຈົ້າຈະຈື່ຢ່າງດຽວ ຄືວ່າຕອນນັ້ນໄປຫາໜໍ່ໄມ້ ເພາະວ່າຂ້າພະເຈົ້າແບ່ງເຄິ່ງໜຶ່ງ ຂ້າພະເຈົ້າບໍ່ຢາກດຳນາ, ບາງຄັ້ງມັນເມື່ອຍ ໄປຫາໜໍ່ໄມ້ມ່ວນກວ່າ. ແຕ່ວ່າບາງຄັ້ງກໍຕ້ອງໄດ້ດຳນາ ປ່ຽນກັນເນາະ, 10 ຄົນ ເອື້ອຍນ້ອງແບ່ງຄົນລະຫ້າ. ຕອນນັ້ນບໍ່ຄິດຫຍັງຫຼາຍ, ຄິດແຕ່ວ່າຢາກອອກຈາກບ້ານ, ຢາກໜີຈາກຄວາມທຸກຍາກ, ຄິດຢ່າງດຽວ. ສຸດທ້າຍມາ ຂ້າພະເຈົ້າຮຽນຈົບມັດທະຍົມ ມ.3 ຂ້າພະເຈົ້າກໍອອກຈາກບ້ານສົມໃຈໄປຫຼາຍບ່ອນເນາະ ຈົນມາຮອດມື້ນີ້. ແຕ່ວ່າເຖິງຢ່າງໃດກໍຕາມ ຂ້າພະເຈົ້າເຊື່ອວ່າຄົນເຮົາທຸກຄົນລ້ວນແຕ່ຢາກປະສົບຜົນສຳເລັດ. ບາງຄົນກໍເກີດມາໃນຄອບຄົວທີ່ຮັ່ງມີ, ບາງຄົນກໍເກີດມາໃນຄອບຄົວທີ່ອາດຈະບໍ່ຮັ່ງມີເນາະ. ແຕ່ວ່າຄວາມຮັ່ງມີທີ່ເຮົາເກີດໃນຄອບຄົວຮັ່ງມີ ບໍ່ໝາຍຄວາມວ່າ ບໍ່ຮັບປະກັນວ່າເຮົາຈະປະສົບຜົນສຳເລັດ. ແລະ ຄົນທີ່ເກີດໃນຄອບຄົວທີ່ທຸກຍາກ ກໍບໍ່ໄດ້ໝາຍຄວາມວ່າເຮົາຈະບໍ່ປະສົບຜົນສຳເລັດ. ແນ່ນອນ ຄົນທີ່ເກີດໃນຄອບຄົວທີ່ຮັ່ງມີອາດຈະໄດ້ປຽບ, ແຕ່ເປັນການໄດ້ປຽບໄລຍະສັ້ນໆ, ເພາະວ່າມີພື້ນຖານດີ, ອາດຈະສະດວກສະບາຍ, ໂດຍສະເພາະມາຮຽນ ພໍ່ແມ່ກໍຊື້ລົດໃຫ້ຂີ່, ມີລົດຈັກໃຫ້ ຫຼື ຢ່າງໜ້ອຍສຸດກໍຕ້ອງມີລົດໃຫຍ່ໃຫ້, ແຕ່ຂ້າພະເຈົ້າຕ້ອງຂີ່ລົດຖີບ. ແຕ່ກໍບໍ່ໝາຍຄວາມວ່າຄົນມີເງິນ ພໍ່ແມ່ມີເບິດ ເຂົາຕ້ອງປະສົບສຳເລັດໄດ໋, ບໍ່ໝາຍຄວາມວ່ານັ້ນເນາະ. ແລ້ວເປັນຫຍັງ? ມັນຕັ້ງຄຳຖາມ ເປັນຫຍັງຈຶ່ງເປັນແບບນັ້ນ? ແລ້ວບາງຄົນ ຫຼາຍຄົນທີ່ມີຊະຕາກຳແບບຂ້າພະເຈົ້າ ທີ່ພໍ່ແມ່ທຸກຍາກ, ຂ້າພະເຈົ້າມາຢູ່ວຽງຈັນປີ 97 ຂ້າພະເຈົ້າບໍ່ມີພີ່ນ້ອງ, ຕ້ອງດີ້ນລົນເອງ, ຕ້ອງເປັນກຳມະກອນ. ແລະ ເປັນຫຍັງຂ້າພະເຈົ້າຈຶ່ງຄ່ອຍຂຶ້ນມາຮອດຈຸດນີ້ ທັງໆທີ່ຂ້າພະເຈົ້າບໍ່ມີຫຍັງ? ຕອນຂ້າພະເຈົ້າເສັງເຂົ້າດົງໂດກໄດ້ນີ້ ສົ່ງຂຽນຈົດໝາຍໄປຫາພໍ່ແມ່, ພໍ່ແມ່ບໍ່ເຊື່ອ, ເປັນໄປບໍ່ໄດ້ ເພາະວ່າເຈົ້າຂີ້ຕົວະ, ມັນເປັນໄປບໍ່ໄດ້. ເພາະວ່າຕອນນັ້ນນີ້ ຄົນຈະມາຮຽນມະຫາໄລໄດ້ນີ້ ມັນຕ້ອງພ້ອມ, ມີຄວາມພ້ອມນະ. ບໍ່ເຊື່ອ. ຂ້າພະເຈົ້າ ພໍ່ແມ່ຊິເຊື່ອຕ້ອງແມ່ນຮອດປີທີ 3 ຈົນນ້ອງສາວມາຢາມ ພາໄປເບິ່ງຫໍພັກ, ເພິ່ນຈຶ່ງຄ່ອຍເຊື່ອວ່າຂ້າພະເຈົ້າ ໂອ້ ໄດ້ຮຽນແທ້, ເພາະວ່າມັນເປັນໄປບໍ່ໄດ້. ນັ້ນເປັນຫຍັງລະມັນຈຶ່ງເປັນໄປໄດ້? ມື້ນີ້ເຮົາຈະມາຫາຄຳຕອບກັນວ່າເປັນຫຍັງ. ເພາະວ່າຫຼາຍຄົນມີບັນຫາຢ່າງໜຶ່ງ ຄືຊີວິດຂອງແຕ່ລະຄົນມີກຳແພງ, ມີອຸປະສັກ. ຂ້າພະເຈົ້າມື້ວານນີ້ ຂ້າພະເຈົ້າກໍຍ່າງມາກ່ອນ, ມີຫຼາຍຄົນ ນ້ອງໆນັກຮຽນມາຫາຂ້າພະເຈົ້າວ່າ ອາຈານ ນ້ອງຢາກເຮັດນີ້, ນ້ອງຢາກເຮັດນັ້ນ, ນ້ອງເຮັດ, ສຸດທ້າຍແລ້ວກໍບໍ່ໄດ້ເຮັດຈັກເທື່ອ. ບາງຄົນວາງແຜນວ່າຢາກເປັນນັກຂຽນ, ຢາກເປັນນັກເວົ້າ, ຢາກເປັນນັກທຸລະກິດ, ແຕ່ວ່າບໍ່ລົງມືເຮັດຈັກເທື່ອ. ຍ້ອນຫຍັງ? ຍ້ອນຊີວິດມັນມີກຳແພງ. ເຮົາຄາຢູ່ຊີວິດມີກຳແພງ ແລ້ວເຮັດແນວໃດເຮົາຈຶ່ງຄ່ອຍທຳລາຍກຳແພງລົງເນາະ? ມື້ນີ້ຂ້າພະເຈົ້າວ່າ ກ່ອນເຂົ້າຫົວຂໍ້ ຂ້າພະເຈົ້າຈະຂໍພາທ່ານເຂົ້າໄປສູ່ກົດຂໍ້ທີ 1 ກ່ອນ ຄືທຳລາຍກຳແພງຊີວິດ. ກ່ອນເຂົ້າບັນຍາຍ ຂ້າພະເຈົ້າມີເລື່ອງເລົ່າ, ເລື່ອງນີ້ແມ່ນຂອງຕ່າງປະເທດຢືມເພິ່ນມາ. ເຮົາຕ້ອງທຳລາຍກຳແພງຊີວິດກ່ອນ ເພາະວ່າຫຼາຍຄົນບໍ່ປະສົບຜົນສຳເລັດຍ້ອນມີກຳແພງ, ຊີວິດມີກຳແພງ. ບາງຄົນກໍມີເງິນແລ້ວພໍ່ແມ່ ແຕ່ວ່າກໍຮູ້ສຶກວ່າຕົວເອງບໍ່ປະສົບຜົນສຳເລັດຍ້ອນຊີວິດມີກຳແພງ. ບາງຄົນກໍໂທດພໍ່ແມ່ວ່າ ເປັນຫຍັງຕ້ອງເກີດມາຈົນ, ເປັນຫຍັງຈຶ່ງບໍ່ປະສົບຜົນສຳເລັດ, ກໍຍ້ອນຊີວິດມີກຳແພງ. ນັ້ນ ກ່ອນເຂົ້າຫົວຂໍ້ບັນຍາຍຫຼັກ ຂ້າພະເຈົ້າຊິພາທ່ານໄປທຳລາຍກຳແພງຊີວິດ. ພ້ອມແລ້ວບໍ່? ປົກກະຕິຂ້າພະເຈົ້າ ກ່ອນຈະເຂົ້າ ຂ້າພະເຈົ້າຕ້ອງໄດ້ເຮັດ ມີແບບເນາະ, ແຕ່ລະຄົນຈະເຂົ້າໃຈເນາະ. ຂໍໃຫ້ແຕ່ລະທ່ານລຸກຢືນຂຶ້ນ, ລຸກຢືນຂຶ້ນເບິດທຸກທ່ານ. ເຮົາໃຫ້ຄຳໝັ້ນສັນຍານຳກັນວ່າຊິໄປທຳລາຍກຳແພງຊີວິດຮ່ວມກັນເນາະ. ໃຫ້ທ່ານລຸກຢືນຂຶ້ນເດີ, ໃຫ້ລຸກຢືນຂຶ້ນ. ຫາຍໃຈເຂົ້າເລິກໆ, ຫາຍໃຈເຂົ້າເລິກໆ. ພະບໍ່ຢືນກໍໄດ້, ພະບໍ່ຕ້ອງຍົກມືກໍໄດ້, ພະມີນັ່ງ, ມີແຕ່ໃຫ້ບັນດາທ່ານລຸກຢືນຂຶ້ນ. ພ້ອມແລ້ວແມ່ນບໍ່? ມື້ນີ້ເຮົາຊິທຳລາຍກຳແພງຊີວິດກ່ອນ. ພ້ອມເນາະ? ພ້ອມແລ້ວເວົ້າພ້ອມຂ້າພະເຈົ້າເດີ. ເຮົາຊິທຳລາຍກຳແພງຊີວິດ ແລະ ຂ້າພະເຈົ້າຈະຮ້ອງຖາມວ່າເຮັດໄດ້ບໍ່, ໃຫ້ຕອບວ່າເຮັດໄດ້ເນາະ. ສາມບາດ ແຮງໆ. ຖ້າຮ້ອງຄ່ອຍ ຂ້າພະເຈົ້າບໍ່ໄປເດ້. ກຳກຳປັ້ນຂຶ້ນມາ, ຂໍໂທດເດີ ຜູ້ໃຫຍ່, ຂໍໂທດຫຼາຍ ເອື້ອຍອ້າຍ. ກຳກຳປັ້ນຂຶ້ນມາໜ້ອຍໜຶ່ງເນາະ, ກຳກຳປັ້ນພ້ອມຂ້າພະເຈົ້າ. ກຳຂຶ້ນມາແໜ້ນໆ, ກຳຂຶ້ນມາ, ຢ່າໄປສົກໃຜເດີ, ກຳຊື່ໆ. ໂອເຄ ຢ່າໄປສົກກັນຂ້າງ, ກຳຊື່ໆ. ພ້ອມແລ້ວແມ່ນບໍ່? ຂ້າພະເຈົ້າຊິຮ້ອງວ່າເຮັດໄດ້ບໍ່, ໃຫ້ຕອບເຮັດໄດ້. ສາມບາດ ແຮງໆ, ແຮງສຸດທີ່ແຮງ, ຂ້າພະເຈົ້າກໍຊິຮ້ອງຄືກັນ. ຖ້າບໍ່ແຮງບໍ່ໄປ. ໂອເຄເນາະ? ພ້ອມເນາະ? ພ້ອມບໍ່? ພ້ອມແທ້ບໍ່? ເຮັດໄດ້ບໍ່? ໄດ້ບໍ່? ໄດ້ບໍ່? ໂອເຄ ຕົບມືຕົນເອງແດ່. ໂອເຄ ເອົາ ເຊີນນັ່ງລົງ. ໂອເຄ ມີພະລັງຂຶ້ນມາແລ້ວ. ໂອເຄ ເຮົາພ້ອມແລ້ວ ແທ້ໆໃດ໋. ຢ່າລືມວ່າຢູ່ດົງໂດກນີ້ສັກສິດໃດ໋. ເວົ້າຫຍັງ ເຮັດຫຍັງ ຕ້ອງເຮັດມັນໄດ້ໃດ໋ ບໍ່ແມ່ນວ່າພ້ອມ ພ້ອມ ເມື່ອໄປແລ້ວ ໂອ້ຍ ພ້ອມ ຕອນນີ້ບໍ່ພ້ອມແລ້ວ ບໍ່ເອົາເນາະ. ຕ້ອງເຮັດໄດ້ແທ້ ເພາະວ່າຍົງໂດພິເສດສັກສິດ ຖ້າຜູ້ໃດປາດຖະໜາຫຍັງ ມັນມັກເປັນຈິງໄດ໋ເນາະ. ຂ້າພະເຈົ້າກໍປາດຖະໜາເນາະ. ມີຄອບຄົວໜຶ່ງ ຄູ່ຜົວເມຍໜຶ່ງເນາະ ເປັນເລື່ອງເລົ່າກຳແພງຊີວິດ. ຄູ່ຜົວເມຍນີ້ນະແມ່ນໄປຕັ້ງເຮືອນນະ ມີເຮືອນຫຼັງໜຶ່ງຢູ່ແຄມທະເລເນາະ ແຄມທະເລ ບໍ່ທັນມີລູກ ຢູ່ແຄມທະເລ ວິວງາມ ວິວດີ ອາກາດດີເນາະ. ແຕ່ວ່າໂຊກບໍ່ດີທີ່ເຮືອນຫຼັງນີ້ລະແມ່ນບ່ອນແນມເຫັນກຳແພງວິວທະເລລະແມ່ນ ບ່ອນທີ່ເຫັນວິວທະເລລະແມ່ນມີກຳແພງຕັນ. ເມຍລາວເປັນຄົນທີ່ຄ່ອນຂ້າງມັກຄວາມສວຍງາມເນາະ ກໍເລີຍຖາມຜົວວ່າ ເຮົາຄືບໍ່ທຸບກຳແພງນີ້ຖິ້ມຊະ ເພາະວ່າມັນບັງວິວທະເລ. ອັນນີ້ຂ້າພະເຈົ້າຍົກຕົວຢ່າງກຳແພງ ກຳແພງໃນຈິນຕະນາການເນາະ ກຳແພງເນາະ. ລາວຖາມຜົວວ່າ ເປັນຫຍັງເຮົາຄືບໍ່ທຸບກຳແພງຖິ້ມ ເພື່ອວ່າໃຫ້ອາກາດເຢັນໆທະເລເຂົ້າມາຫາເຮືອນເຮົາ? ຜົວລາວຕອບວ່າແນວນີ້ ນ້ອງ ທຸບບໍ່ໄດ້ກຳແພງນີ້ ເພາະວ່າເຮືອນເກົ່າແລ້ວ ຖ້າທຸບກຳແພງນີ້ເຮືອນຊິຖະຫຼົ່ມລົງມາ. ໂອ້ ລາວວ່າແມ່ນແທ້ເນາະ ແມ່ນຄວາມຜົວເດ້ ເພາະວ່າເຮືອນຫຼັງເກົ່າແຫຼະ ທັບກຳແພງ ທຸບກຳແພງ ກຳແພງອາດຈະລົ້ມລົງມາ ແລະເຮືອນອາດຈະລົ້ມລົງມາ. ລາວກໍເລີຍຄິດໃນໃຈ ແລ້ວກໍງຽບໄປເນາະ. ຢູ່ມາ ຢູ່ມາ ຖືວ່າຫຼາຍຟ້າຫຼາຍປີມາແລ້ວເດ້ ຜ່ານໄປ ບັງເອີນຜ່ານໄປ ຮ່າງກາຍກະເຖົ້າໄປ ແລະໂຊກບໍ່ດີທີ່ຜົວໄດ້ເສຍຊີວິດ. ຜົວຂອງຜູ້ຍິງຄົນດັ່ງກ່າວໄດ້ເສຍຊີວິດກະທັນຫັນ ແລະໄດ້ຈາກໂລກນີ້ໄປ. ຍິ່ງເຮັດໃຫ້ຜູ້ຍິງຄົນດັ່ງກ່າວ ລາວແຮ່ງໂສກເສົ້າ ລາວແຮ່ງບໍ່ຮູ້ຈັກເຮັດຫຍັງກັບຊີວິດ ເພາະວ່າຢູ່ສອງຄົນ ຜົວໄດ້ຈາກໄປແລ້ວ. ລາວບໍ່ຮູ້ຈະເລີ່ມຕົ້ນຊີວິດແບບໃດ ແລະບໍ່ຮູ້ວ່າຕ້ອງອອກໄປເຮັດວຽກ ຕ້ອງພົບກັບບັນຫາຫຍັງຕ່າງໆ ຈັ່ງຊີ້ ເພາະຜ່ານມາແມ່ນອາໄສແຕ່ຜົວ ແລະເວລາຜົວບໍ່ຢູ່ ລາວກໍຄ່ອນຂ້າງອຸກອັ່ງໃນຈິດໃຈເນາະ ແລະບໍ່ຮູ້ວ່າຊິເຮັດຈັ່ງໃດກັບຊີວິດນີ້. ແຕ່ໃນຂະນະດຽວທີ່ລາວກຳລັງໂສກເສົ້າທຸກມື້ ທຸກມື້ ໃນກາງຄືນນະ ທຸກມື້ ລາວຈຶ່ງຝັນ ຝັນວ່າທຸບກຳແພງ ຢາກທຸບທຸກຄືນ ໄດ້ຝັນວ່າໄດ້ທຸບກຳແພງ ແຕ່ວ່າຕື່ນຂຶ້ນມາບໍ່ໄດ້ທຸບ ຝັນຊື່ໆ ແລ້ວກໍຝັນຢູ່ຫັ້ນແຫຼະແລ້ວ ຝັນວ່າໄດ້ທຸບກຳແພງ ແຕ່ວ່າທີ່ຈິງແລ້ວບໍ່ໄດ້ທຸບ. ມີເທື່ອໜຶ່ງລາວຕື່ນມາ ລາວຈັບຄ້ອນຕີນະ ເອົາໄປໄວ້ ເອົາໄປໃກ້ໆກຳແພງ ວ່າຊິທຸບ ຊິທຸບ ເອົາຄ້ອນຕີມາ ຊິທຸບກຳແພງແທ້ ເອົາໄປໄວ້ຢູ່ໃກ້ກຳແພງ ຊິທຸບແທ້ໆ ປຶບ ລາວກໍບໍ່ທຸບ. ລາວຄິດເຫັນຄຳເວົ້າຂອງຜົວລາວບອກວ່າ ເຮືອນເຮົາມັນເກົ່າແລ້ວ ເຮັດຫຍັງບໍ່ໄດ້ດອກ. ລາວຄິດເຫັນຄຳເວົ້າຂອງຜົວ ລາວກໍຢຸດບໍ່ທຸບ. ຫຼາຍເທື່ອເປັນແບບນີ້ ຄືຢາກທຸບແຕ່ບໍ່ທຸບ ຢ້ານເຮືອນຖະຫຼົ່ມລົງມາ. ຈົນມີມື້ໜຶ່ງລາວອົດບໍ່ໄດ້ ລາວອົດບໍ່ໄດ້ ລາວກໍເລີຍໄປເລົ່າໃຫ້ຄູ່ໜຸ່ມສາວໜຶ່ງທີ່ຢູ່ເຮືອນໃກ້ຟັງເລື່ອງຕ່າງໆ ວ່າລາວເອງຢາກທຸບກຳແພງ ແຕ່ລາວບໍ່ກ້າທຸບ ຍ້ອນວ່າຖ້າກຳແພງຖະຫຼົ່ມລົງມາແລ້ວ ເຮືອນລາວຊິຖະຫຼົ່ມລົງມາພ້ອມ. ແລະລາວກໍຝັນຕະຫຼອດ ແຕ່ວ່າສຸດທ້າຍກໍບໍ່ສາມາດທຸບລົງໄດ້. ໜຸ່ມສາວເປັນຄົນຍຸກໃໝ່ເນາະ ຄົນຍຸກໃໝ່ ໄວລຸ້ນ ໜຸ່ມສາວຕົວນັ້ນເປັນຄົນໃຈຮ້ອນ. ເມື່ອໜຸ່ມສາວຜູ້ນັ້ນເຂົາໄດ້ຍິນ ເຂົາບໍ່ໄດ້ສົນໃຈ ໄດ້ຍິນປັບ ເຂົາກໍຈັບເອົາໄມ້ຄ້ອນ ຄ້ອນຕີປັບ ແລ້ວກໍທັງຍ່າງໄປຫາກຳແພງຕົວນັ້ນ ແລ້ວກໍທຸບ ທຸບເລີຍ ທຸບ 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 ທຸບ. ຜູ້ຍິງຄົນດັ່ງກ່າວຮ້ອງຂຶ້ນວ່າ ໂອ້ ເປັນຫຍັງຕ້ອງທຸບກຳແພງ ເຮືອນຊິບໍ່ຖະຫຼົ່ມລົງມາ. ລາວຮ້ອງ ລາວຢ້ານເຮືອນຖະຫຼົ່ມລົງມາ. ຄູ່ໜຸ່ມສາວຕົວນັ້ນບໍ່ໄດ້ສົນໃຈ ທຸບຢ່າງດຽວ ທຸບກຳແພງ ທຸບ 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 ເນາະ. ເຂົາອົດບໍ່ໄດ້ ເຂົາບອກວ່າ ບໍ່ເປັນຫຍັງດອກ ເຮືອນບໍ່ເປັນຫຍັງດອກເນາະ. ແມ່ຍິງຄົນດັ່ງກ່າວນີ້ຄິດວ່າ ໂອ້ ເຮົາເປັນບ້າບໍເນາະ ເຮືອນຖະຫຼົ່ມລົງມາກໍຄັກ ເປັນຫຍັງຕ້ອງບອກພວກນີ້. ສຸດທ້າຍກຳແພງຖະຫຼົ່ມລົງມາ ກຳແພງບັງທະເລຖະຫຼົ່ມລົງມາລຽບຮ້ອຍເນາະ ແລ້ວກະເຮືອນຍັງຄືເກົ່າ. ກຳແພງຖະຫຼົ່ມ ເຮືອນບໍ່ຖະຫຼົ່ມເນາະ ເຮືອນບໍ່ປ່ຽນແປງ. ແຕ່ສິ່ງປ່ຽນແປງແມ່ນຫຍັງ? ສິ່ງປ່ຽນແປງແມ່ນມີລົມເຢັນໆພັດເຂົ້າມາ. ຜູ້ຍິງຄົນດັ່ງກ່າວລາວເລີຍເຂົ້າໃຈແລ້ວວ່າ ໂອ້ ທີ່ຈິງແລ້ວນະ ເຮືອນເຮົາກະບໍ່ໝາຍຄວາມມັນຊິເກົ່າ ທີ່ຈິງເຮືອນເຮົາຍັງປ່ຽນແປງໄດ້ຢູ່ເນາະ ເຮົາຄິດໄປເອງມັນຊິຕົກລົງມາ. ສຸດທ້າຍລາວກະເຫັນວິວ ຂໍໂທດ ເຫັນວິວງາມທະເລ ກຳແພງຖະຫຼົ່ມລົງມາ ເຮືອນຍັງຢູ່ ແຕ່ສິ່ງປ່ຽນໄປຄືວິວດີ ລົມດີພັດເຂົ້າມາ. ລາວວ່າ ລາວກໍບໍ່ໄດ້ແມ່ນແກ່ເກີນໄປຈະປ່ຽນແປງ, ທຸກຢ່າງສາມາດປ່ຽນແປງໄດ້ ຖ້າເຮົາເປີດມຸມມອງຈິດໃຈ ໃຫ້ເຮົາກ້າທີ່ຈະປ່ຽນແປງ. ມີບໍ່ຊີວິດຂອງຄົນເຮົາຢູ່ໃນທີ່ນີ້ວ່າ ມີໃຜຍັງມີກຳແພງຊີວິດ ຢາກເຮັດບາງຢ່າງ ແຕ່ບໍ່ກ້າເຮັດ? ເຮົາຢ້ານ, ຄົນລາວເຮົາຢ້ານຢ່າງໜຶ່ງ, ຢ້ານຫຍັງຮູ້ບໍ່? ຢ້ານຄວາມລົ້ມເຫຼວ. ເຮົາຢ້ານ, ຢ້ານຄວາມລົ້ມເຫຼວ. ຖ້າໄປຖາມຄົນປັດຈຸບັນນີ້ຍິ່ງຢ້ານ. ຢ້ານທີ່ສຸດຄວາມລົ້ມເຫຼວ. ບໍ່ແມ່ນວ່າຢ້ານຕົວເອງລົ້ມເຫຼວ, ຕົວເອງເຈັບ, ຢ້ານຄົນອື່ນດູຖູກ. ສິ່ງໜຶ່ງທີ່ຄົນເຮົາບໍ່ກ້າປ່ຽນແປງຄືຢ້ານຄົນອື່ນດູຖູກເຮົາເນາະ, ຢ້ານຄົນອື່ນ. ເພາະວ່າຄົນສ່ວນໃຫຍ່ໃນສັງຄົມເຮົາແມ່ນມັກເຮັດໃນສິ່ງທີ່ຄົນສ່ວນໃຫຍ່ເຮັດ. ຄົນສ່ວນໃຫຍ່ເຮັດຫຍັງເຂົາຈະເຮັດນຳ. ເຫດຜົນເຂົາເຮັດຕາມຄົນສ່ວນໃຫຍ່ຍ້ອນຫຍັງ? ຍ້ອນເຂົາຢາກໃຫ້ສັງຄົມຍອມຮັບ. ເຂົາບໍ່ກ້າແຕກຕ່າງ, ບໍ່ກ້າປ່ຽນແປງ, ເພາະວ່າຖ້າເຈົ້າຕ່າງໝູ່ ຈະມີຄົນເວົ້າໃຫ້ ແລະ ເຂົາຢ້ານຫຼາຍ, ຄົນບ້ານເຮົາຢ້ານແທ້ໆ. ເປັນຄືຜູ້ຍິງຜູ້ທີ່ບໍ່ກ້າ, ຢ້ານການປ່ຽນແປງ. ອັນນີ້ເປັນສິ່ງທີ່ເກີດຂຶ້ນໃນສັງຄົມບ້ານເຮົາ. ແລ້ວຖາມວ່າເຂົາຢາກປະສົບຄວາມສຳເລັດບໍ່? ຢາກ. ທຸກຄົນຢາກປະສົບຄວາມສຳເລັດ, ແຕ່ບໍ່ຢາກປ່ຽນແປງ, ບໍ່ຢາກເຮັດຫຍັງແຕກຕ່າງ. ອັລເບີດ ໄອນສະຕາຍນະ ລາວກໍເລີຍບອກວ່າ, ນັກວິທະຍາສາດທີ່ຍິ່ງໃຫຍ່ຂອງໂລກ ລາວບອກວ່າ ຖ້າເຈົ້າຢາກໄດ້ສິ່ງໃໝ່ ເຈົ້າຕ້ອງເຮັດສິ່ງໃໝ່, ແຕ່ວ່າຖ້າເຈົ້າຢາກໄດ້ສິ່ງໃໝ່ ເຈົ້າເຮັດແຕ່ແບບເກົ່າໆ. ມີແຕ່ຄົນເສຍເສັ້ນ, ເຮັດແບບເກົ່າໆ ແຕ່ຄາດຫວັງສິ່ງໃໝ່, ອັນນີ້ເສຍເສັ້ນ. ຖ້າຢາກໄດ້ສິ່ງໃໝ່ ຕ້ອງເຮັດສິ່ງໃໝ່, ຖ້າຢາກໃຫ້ຕົວເອງກ້າວໜ້າ ກໍຕ້ອງປ່ຽນແປງ, ແຕ່ເຮົາບໍ່ຢາກປ່ຽນແປງ ແຕ່ຢາກໄດ້. ມັນເປັນແບບນີ້ເນາະ, ເອີ້ນວ່າຊີວິດມີກຳແພງ. ນັ້ນ ຖ້າທ່ານພົບວ່າຢາກເຮັດຫຍັງແຕ່ບໍ່ກ້າເຮັດ, ເມືອໄປນີ້ມື້ແລງນີ້ທ່ານເຮັດໂລດ. ແຕ່ວ່າຄົນເຮົາກ່ອນຕາຍມັກເສຍໃຈໃນສິ່ງທີ່ຢາກເຮັດ ແຕ່ບໍ່ໄດ້ເຮັດ ຍ້ອນຕົນເອງເລືອກທີ່ຈະບໍ່ເຮັດເອງ. ຖ້າທ່ານບໍ່ມີເວລາໄປເຮັດໃນສິ່ງທີ່ມັກ, ທ່ານຕ້ອງໃຊ້ເວລາທີ່ເຫຼືອຕະຫຼອດຊີວິດເຮັດໃນສິ່ງທີ່ຕົນເອງບໍ່ມັກ. ພໍໃຈບໍ່?